ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ້. ເອົາເນາະ FC ເພິ່ນຂໍມາພິເສດເດີ້ ມອບໃຫ້ພິເສດ ພິເສດ ທາງ FC ເພິ່ນຂໍເພງ ແຕ່ວ່າເພງເພິ່ນຂໍບໍ່ໄດ້ເດີ້ ຂໍໂທດຫຼາຍໆເດີ້. ມອບເພງນີ້ແທນໄດ້ບໍ່ນໍ ຫອມແກ້ມໄດ້ບໍ່ ເງິນຫອມແກ້ມບໍ່ໄດ້ ເພິ່ນວ່າເດີ້. ມອບເພງນີ້ແທນເພິ່ນເດີ້ ເພງເພິ່ນຂໍມາບໍ່ໄດ້ເດີ້ ຂໍໂທດຂໍອະໄພເດີ້ ເພາະວ່າມັນຕິດລິຂະສິດເນາະ ມັນເປີດບໍ່ໄດ້. ເອົາ ເຮົາໄປຟັງນຳກັນເລີຍເດີ້ ເພງເງິນຫອມແກ້ມບໍ່ໄດ້ ກໍບໍ່ໄດ້ກິນ. ເງິນມັນເຮັດຫຍັງບໍ່ໄດ້ຄືຄົນ ເຂົ້າໃຈເດີ້ ເງິນມັນເຮັດຫຍັງບໍ່ໄດ້ຄືຄົນເດີ້ ຢາກຫອມແກ້ມກໍຫອມບໍ່ໄດ້ເດີ້ ມີແຕ່ຫາເງິນ ມີແຕ່ຫາຄຳ ບໍ່ໄປຫາເມຍເຮົາແດ່ບໍ່ໄດ້ເດີ້. ຫຼຸດຜ່ອນເລື່ອງງານລົງແດ່ ມາດູແລ ຫຼຸດຜ່ອນເລື່ອງງານ ເລື່ອງວຽກເລື່ອງງານລົງແດ່ເດີ້ ເອົາເວລາໄປຫາເພິ່ນແດ່ເດີ້ ເພິ່ນກະຍັງຮັກຍັງຫວງ ຢາກຫອມແກ້ມຄືນເພິ່ນນະ ຢາກກິນທຸກວັນ ໃນຍາມນັ່ງກິນເຂົ້າ ບໍ່ມີເຈົ້າ ເອົານະ ແສນໂສກສັນ ນ້ອງໂທຫາອ້າຍທຸກວັນ ມີແຕ່ເວົ້າເລື່ອງໄປຫາເງິນ ກອດເງິນມັນບໍ່ອຸ່ນຄືດັ່ງກອດ ເອົາເດີ້ ແມ່ນໃຜເຂົ້າມາເບິ່ງແລ້ວກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ້ ທັງສອງສາມຊ່ອງທາງເພິ່ນນະ ທັງຊ່ອງຢູທູບນຳເດີ້ ທັງຊ່ອງຢູທູບບ່າວພອນແຊນແນວ ກັບຊ່ອງກະຕິກກະຕອກ ຫຼືວ່າແອັບກະດຳເນາະ ກັບບ່າວພອນແຊນແນວນະ ຊື່ດຽວກັນເລີຍທັງສອງຊ່ອງທາງ ແລະ ສາມຊ່ອງທາງ ທັງແຟນເພຈເຟສບຸກເດີ້ ຝາກຕິດຕາມແດ່ເດີ້. ເຊົ້າທຸກແລງ ຈົນນ້ຳຕາຫຼົ່ນ ທາງເຟສບຸກແດ່ເດີ້ ກະກົດໄລກົດແຊໃຫ້ແດ່ເດີ້ ມາດູແລກັນໃຫ້ມີສຸກ ກະເບິ່ງໃຫ້ແດ່ເດີ້ ຄອມເມັນດິນມານຳເດີ້ ແລະ ຊ່ອງກະຕິກກະຕອກນະ ບໍ່ລືມເດີ້ ສຳຄັນ ສຳຄັນກໍຄືຊ່ອງກະຕິກກະຕອກເນາະ. ເພງນີ້ຝາກໃຫ້ແດ່ເດີ້ ຝາກເຖິງຜູ້ສາວ ບໍ່ແມ່ນນະ ຜູ້ບ່າວເພິ່ນວ່າ. ເງິນຫອມແກ້ມບໍ່ໄດ້ ໂອ້ ແກ້ມເຈົ້າຢູ່ໃສນໍ ຂ້ອຍບໍ່ມີເງິນເດີ້ ຂ້ອຍໄປຫາໄດ້ບໍ່ ຊິໄປຫອມແກ້ມເພິ່ນວ່າ ແຕ່ວ່າອ້າຍບໍ່ມີເງິນ ອ້າຍຂໍຫອມຟຣີໄດ້ເດີ້. ຢ່າໃຫ້ນ້ອງຄາລົງ ເມື່ອນ້ອງເປັນຄົນສ່ວນເກີນ ມີຄຳເທົ່າຫົວ ແຕ່ຜົວທຳຕົວຫ່າງເຫີນ ຮູ້ບໍ່ວ່າເງິນມັນຫອມແກ້ມບໍ່ໄດ້ຄືຄົນ. ເຂົ້າໃຈເດີ້ ວ່າເງິນມັນຫອມແກ້ມບໍ່ໄດ້ຄືຄົນເດີ້ ຄົນຫອມແກ້ມໄດ້ເດີ້ ຄັນບໍ່ມີໃຜຫອມເນາະ ຄັນຖ້າວ່າເຂົາລືມ ເຂົາບໍ່ໄດ້ມາຫອມ ກໍມາຫາບ່າວພອນກໍໄດ້ເດີ້ ບ່າວພອນກໍຍັງວ່າງຢູ່ ບ່າວພອນຊິຖ້າຫອມຢູ່ນີ້ແຫຼະເດີ້. ມັນມີຢູ່ບ່ອນໃດ ຮູ້ບໍ່ຄວາມສຸກຂອງຄົນນັ້ນມັນມີຢູ່ບ່ອນໃດ ເດີ້ ຄວາມສຸກຂອງຄົນເນາະ ຢູ່ບ່ອນໃດ ຄວາມສຸກຂອງຄົນເຮົາຢູ່ໝ່ອງໃດເນາະ ກໍໝ່ອງນັ້ນຫັ້ນແຫຼະ ໝ່ອງທີ່ເອົາໃຈໃສ່ລະຫວ່າງສອງຄົນ ຢູ່ຄຽງຂ້າງກັນຕະຫຼອດເວລາ ອັນນີ້ຄືຄວາມສຸກຂອງຜູ້ຊາຍກັບຜູ້ຍິງເນາະ. ເອົາ ເນາະ. ຜົນງານເພງເງິນຫອມແກ້ມບໍ່ໄດ້ກໍຈົບລົງໄປແລ້ວເດີ. ຂອບອົກຂອບໃຈເດີ ທາງ FC ເພິ່ນເນາະ ທາງ FC ເພິ່ນຂໍມາ ມອບພິເສດໃຫ້ເພິ່ນເລີຍເດີ. ແຕ່ວ່າເພງເພິ່ນຂໍມາ ເປີດໃຫ້ບໍ່ໄດ້ເດີ ມັນຕິດລິຂະສິດເນາະ. ເອົາ ຈັ່ງໃດກໍຂອບອົກຂອບໃຈເດີ ທາງ FC ເພິ່ນເດີ. ຢາກຟັງເພງຫຍັງ ຢາກເບິ່ງເພງຫຍັງ ຢາກເບິ່ງເພງຫຍັງ ຢາກຟັງຜົນງານເພງຫຍັງ ກໍຂໍເຂົ້າມາໄດ້ເດີ ທາງ ແຕກກະຕິກກະຕັອກເຮົາເນາະ ຫຼືວ່າຢູທູບເຮົາເນາະ ບ່າວພອນແຊນແນວເນາະ. ຂອບໃຈເດີ FC ເດີ.